ກຳລັງຖ່າຍຄລິບພີ່ນ້ອງ. ໂອ້ຍ ກິນຫຍັງນໍ ເຮືອນຫຼັງນັ້ນນໍ. ໂອ້ຍ ເອີ້ນແດ່. ໂອ້ຍ ຢາກນຳເດ້ນໍ ກິນແຕ່ເຊົ້າແທ້ເດ້ ຊິອອກນາໄຖນາບໍ່? ໂອ້ ລຸງກັບເອື້ອຍບ່າວວົງພີ່ນ້ອງ ເພິ່ນກິນເຂົ້າແຕ່ເຊົ້າເດ້ ລຸງ ປ້າ ບ່າວເຂີຍ ຕຸກ ນ້ອງສາວ ຫຼານສາວພີ່ນ້ອງ. ອົບອຸ່ນໃນຄອບຄົວເພິ່ນ ມີທັງພີ່ສາວ ມີທັງຫຼານ ອົບອຸ່ນເດ້. ເຫັນແລ້ວກໍຊື່ນໃຈເນາະພີ່ນ້ອງ. ໂອ້ ຝົນກໍຄຶ້ມມາອີກແລ້ວພີ່ນ້ອງ. ດຽວບ່າວວົງລົງໄປຂ້າງລ່າງກ່ອນ ເພິ່ນກຳລັງປະກອບຕູ້ພີ່ນ້ອງ ຫົວໜ້າເພິ່ນກຳລັງປະກອບຕູ້ ດຽວຊິໄປຖ່າຍໃຫ້ພີ່ນ້ອງເບິ່ງ. ແຕ່ວ່າເລື່ອງປະກອບຕູ້ນີ້ ບ່າວວົງບໍ່ຄ່ອຍຖະໜັດພີ່ນ້ອງ ບໍ່ຄ່ອຍເປັນ ໃຫ້ເພິ່ນຈັດການເອງພີ່ນ້ອງ. ຄັນວ່າລັອກແວ່ນ ຫຼືວ່າປະກອບແວ່ນ ຫຼືວ່າປະກອບກະຈົກ ບ່າວວົງກໍພໍໄດ້ຢູ່ພີ່ນ້ອງ. ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ບ່າວວົງກໍຂໍສະບາຍດີພີ່ນ້ອງ. ມາພໍ້ກັນອີກແລ້ວກັບບ່າວວົງ. ຫຼັງຈາກຝົນຕົກມື້ຄືນນີ້ພີ່ນ້ອງ ຕົກປອຍໆຄືກັນ ຄືນນີ້ກໍຕົກມາ ເຊົ້ານີ້ກໍຕົກຄືກັນພີ່ນ້ອງ ແຕ່ວ່າຕົກບໍ່ແຮງເດ້ ແຕ່ວ່າຕົກສ່ຳນີ້ກໍໄຄກວ່າບໍ່ຕົກເດ້ ພໍແຕ່ໃຫ້ຕົ້ນໄມ້ໃບຫຍ້າເພິ່ນຕື່ນຂຶ້ນມາ ຫຼັງຈາກເພິ່ນຫຼັບໄປຫຼາຍມື້ ເກືອບຊິເຂົ້າເດືອນພຸ້ນເດ້ ທີ່ເພິ່ນແດດ. ກະຊາວໄຮ່ຊາວນາຊາວສວນກະດີໃຈເນາະພີ່ນ້ອງ ກະພາກັນຊື້ນ້ຳມັນລົດໄຖອອກໄປໄຖນາ. ດຽວຫຼັງຈາກທີ່ບ່າວວົງຊ່ອຍວຽກອ່າວແລ້ວ ກະຊິໄດ້ເດີນທາງກັບລົງເມືອທ່າວັງທອງ. ດຽວໄປເບິ່ງກ່ອນພີ່ນ້ອງວ່າເພິ່ນຊິເຮັດຈັ່ງໃດ ຫຼືວ່າເພິ່ນໄຖນາແລ້ວບໍ່ ເພາະວ່າຝົນຕົກມາກໍເລີ່ມໄຖນາໂຫດເດ້ພີ່ນ້ອງ. ດຽວຊິໄປໄຖນາຊ່ອຍນ້ອງຊາຍ. ນີ້ ຕອນນີ້ກໍຍັງຢູ່ບ້ານອ່າວຄືເກົ່າພີ່ນ້ອງ. ດຽວຊ່ອຍວຽກເພິ່ນແລ້ວກ່ອນຈັ່ງຊິລົງໄປ. ກໍຄືຍັງແຕ່ປະກອບແວ່ນເດ້ພີ່ນ້ອງ ປະກອບແວ່ນ ກໍຄືປະກອບກະຈົກເຂົ້າຕູ້. ດຽວຊິເປັນຈັ່ງໃດ ດຽວບ່າວວົງພາໄປເບິ່ງວ່າວິທີປະກອບເປັນຈັ່ງໃດ. ໂອເຄພີ່ນ້ອງ ດຽວໄປຊ່ອຍອ່າວກ່ອນພີ່ນ້ອງ. ກຳລັງ ເອີ້ນວ່າຫຍັງນີ້ນະ ລືມແລ້ວ. ກຳລັງແຕ່ງໜ້າ ເຮັດໂຄງໜ້າ. ອໍ ກຳລັງໂຄງໜ້າບານພີ່ນ້ອງ. ບາງທີກໍລືມຄືກັນ ເພາະວ່າບໍ່ຄ່ອຍໄດ້ເຮັດດູ. ຄົນຂະຫຍັນ ຂະຫຍັນ. ຄຶ້ມຟ້າຄຶ້ມຝົນ ຄືນນີ້ກໍຕົກລົງມາປ່ອຍໆເບິດຄືນ ຕາມທີ່ຮູ້ເມື່ອເດ້. ຄັນຕອນຫຼັບບໍ່ຮູ້ວ່າຍັງຕົກຫຼືບໍ່. ຕື່ນເຊົ້າມາກໍມີຂ່າວດີມາເລີຍ ແຕ່ກໍບໍ່ພໍບອກດອກຂ່າວດີຫຍັງ ຫຼົ່ນແລ້ວຫັ້ນເນາະ. ຂ່າວດີຫຍັງ? ຂ່າວດີກໍບໍ່ທັນບອກແລ້ວ ໃຫ້ລຸ້ນກ່ອນ. ຖືກເລກບໍ່? ເລກບໍ່ໄດ້ຊື້ເດ້ ວ່າຖືກເລກອີກ. ເອົ້າ ຕ້ອງຊຳນານເດ້ພີ່ນ້ອງ ຈັ່ງເຮັດເປັນນີ້. ເອົາກະດາດຊາຍມາຂູດ ຂູດ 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 ຂູດ. ຄັນບໍ່ຊຳນານກໍສະພາບມັນກໍຊິເປັນແບບນີ້ພີ່ນ້ອງ. ອັນນີ້ບໍ່ໄດ້ແມ່ນອັນ ອັນນີ້ເຮັດໄດ້ ອັນນັ້ນເຮັດໄມ້ຄ້ອນ. ໄມ້ຄ້ອນພຸ້ນຖືກ ໄມ້ຄ້ອນຖືກມືພີ່ນ້ອງ ຕອກມືເຈົ້າຂອງ. ຂັ້ນຕອນຕໍ່ໄປກໍເປັນຂັ້ນຕອນແຕ່ງໜ້າຕູ້ພີ່ນ້ອງ ຄືການປະກອບກິບເກາະໃນ ແລ້ວກະເອີ້ນຫຍັງວ່າແນວຈັບນະ ມືຈັບ ອໍ ມືຈັບພີ່ນ້ອງ ຢວງ ແລ້ວກະຂັ້ນຕອນສຸດທ້າຍກໍຄືໃສ່ກະຈົກ ກະຈົກ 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 ຂັ້ນຕອນສຸດທ້າຍຄືຫາມຂຶ້ນເຮືອນລູກຄ້າ ຈົບຢູ່ຫັ້ນ ແມ່ນ ຫາມຂຶ້ນລົດເອົາໄປເລາະຂາຍພີ່ນ້ອງ ເອົາໄປເລາະຂາຍຕາມໝູ່ບ້ານຕ່າງໆ ສ່ວນຫຼາຍກໍຊິເປັນເຂດຢູ່ແຖວນອກ. ຂັ້ນຕອນຕໍ່ໄປກໍບາກຄູ່ກະແຈ ກະແຈຄືຫຍັງ? ຄືກຸນແຈເດ້ພີ່ນ້ອງ. ນີ້ພີ່ນ້ອງ ຢູ່ລາວເຂົາເຈົ້າຊິເອີ້ນວ່າມືຈັບນີ້ ແຕ່ວ່າຢູ່ໄທບໍ່ຮູ້ວ່າເພິ່ນຊິເອີ້ນຫຍັງ. ແລ້ວກໍມີກີບ ກີບກໍຄືນີ້ພີ່ນ້ອງ ນີ້ເອີ້ນວ່າກີບ ແລະຂັ້ນຕອນສຸດທ້າຍກໍປະກອບກະຈົກເຂົ້າພີ່ນ້ອງ ກໍຄືມີປ້ອມລັອກໄວ້ເດ້ນີ້ ເພິ່ນຈະຢູ່ແໜ້ນເດ້ ບໍ່ອອກເດ້ພີ່ນ້ອງ. ດຽວບ່າວວົງເອົາມືຈັບໄປຢາຍໃສ່ແຕ່ລະໜ່ວຍກ່ອນເດີພີ່ນ້ອງ. ໂອ້ ຢູ່ໃສນໍ? ຢູ່ນີ້ແມ່ນບໍ່? ໃສ່ໜ່ວຍລະອັນພີ່ນ້ອງ. ເພິ່ນວ່າມື້ນີ້ນະຈະເຮັດໃຫ້ແລ້ວ ເພາະວ່າມື້ແລງເພິ່ນຊິຂຶ້ນຕູ້ ກໍຄືຊິເອົາຕູ້ໄປຂາຍ. ແມ່ນບໍ່ເນາະໂຕນີ້? ດຽວໄປຖາມຫົວໜ້າກ່ອນ. ອັນນີ້ກໍງາບ ງາອອກເລີຍ. ແມ່ນແຕ່ວ່ານີ້ນະ ໄອ້ເທິງ ອ້າວ ເປັນແນວມັນກໍ ຢ້ານວ່າບໍ່ຄືກັນ. ເປັນຈັ່ງໃດ? ດຽວຄັນຕູ້ແລ້ວໄວກໍຊິໄດ້ເມືອຕາເວັນນີ້ ຄັນຕູ້ບໍ່ທັນແລ້ວກໍເມືອຕອນຄ່ຳໆເດ້ພີ່ນ້ອງ ເພາະວ່າ ນີ້ຄືມືຈັບ ນີ້ ນີ້ ເສັດສິ້ນພາລະກິດ ກໍຄືປະກອບກິບພີ່ນ້ອງ ນີ້ ແລ້ວປະກອບກຸນແຈ. ມາແມ່ ມາອີກ ອີແມ່ ມາແມ່ເນາະ. ເດ້ ມາດຳ ມັນອຸ້ມແມ່ ມັນບໍ່ຂາຍ ມັນໃຫຍ່ ອັນນີ້ມັນຫ້າງເນາະ ມັນຍາກ. ຕາກແລ້ວພໍດີສຸກຢູ່. ປະກອບຕ້ອງຜູ້ຊ່ຽວຊານເດ້ພີ່ນ້ອງ ຈັ່ງໄດ້ ຄັນບໍ່ເປັນກໍຊິລະບິດລະແງງລະງັງ. ຝົນຕົກລົງມາ ເຂົ້າກໍເລີ່ມແຕກໜໍ່ ມັນກໍເລີ່ມແຕກແລ້ວພີ່ນ້ອງ ມັນທີ່ໄປປູກມື້ທິດຫຼັງນີ້ ຖືກນ້ຳຝົນແລ້ວກໍເລີ່ມແຕກແລ້ວເດ້. ໄປຫຼິ້ນອັນນັ້ນ ໄອ້ໝູພຸ້ນ ມີແຕ່ຕາກແດດ ເຈັບມາກເລີຍ ບໍ່ໄດ້ໂຕຫຼິ້ນ ປ່ອຍເຂົາກໍບໍ່ຢູ່. ເຮັດໄປແລ້ວໜ່ວຍທີສອງ ຂັ້ນຕອນຕໍ່ໄປ ຂັ້ນຕອນຕໍ່ໄປກໍເປັນການປະກອບແວ່ນພີ່ນ້ອງ ຫຼືວ່າປະກອບກະຈົກ. ເພິ່ນວ່າຖ້າແຕ່ຄົນຊື້ ບໍ່ຍາກດອກ ຄົນຊື້ນະ ໄປມື້ດຽວກໍໄດ້ຂາຍແລ້ວເນາະ. ໂອເຄພີ່ນ້ອງ ດຽວຂັ້ນຕອນປະກອບແວ່ນ ດຽວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ຖ້າຊິຖ່າຍໃນຄລິບດຽວກໍຄືຊິຍາວເກີນໄປພີ່ນ້ອງ. ຫຼັງຈາກທີ່ປ້າວົງປະກອບແວ່ນ ຫຼືວ່າປະກອບກະຈົກສຳເລັດແລ້ວ ກໍຊິໄດ້ເດີນທາງກັບເມືອທ່າປາງທອງພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຂໍຂອບຄຸນ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ກົດໄລ ກົດແຊ ຄອມເມັນ ກົດກຳລັງໃຈໃຫ້ບ່າວວົງ ແລະ ທີ່ສຳຄັນກໍຄືບໍ່ກົດຂ້າມໂຄສະນາ. ຈັ່ງໃດກໍຂອບຄຸນ FC ຫຼາຍໆພີ່ນ້ອງ. ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ ບາຍບາຍ.